ບັນຍາກາດ ມາແຕ່ເສຍຫຍ້າ ທອດໄຂ່ພີ່ນ້ອງເນາະ. ຕອນນີ້ກໍ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະຕອນນີ້ກະຄືຕອນແລງພີ່ນ້ອງເນາະ, ຕອນແລງຢູ່ຖຽງໄຮ່ຂອງເຮົາເນາະ. ມື້ນີ້ນີ້ແມ່ນເຮົາຈະມານອນເນາະພີ່ນ້ອງເນາະ. ແລ້ວກະສ່ວນເມຍນີ້ແມ່ນຍັງເສຍຫຍ້າ, ແລ້ວຂ້ອຍກະເລີກແຕ່ເສຍຫຍ້າຈັ່ງຊີ້ແຫຼະ. ຕອນນີ້ຂ້ອຍກະກັບຖຽງ ແລ້ວກະຊິມາຫຸງເຂົ້າເນາະ, ແລ້ວກະຊິມາເຮັດກິນເຮັດຢາກນັ້ນແຫຼະ, ເພາະວ່າຕອນແລງມານີ້ ເຮົາກໍຕ້ອງໄດ້ເຮັດອາຫານການກິນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມເນາະ. ສຳລັບຄືນນີ້ເນາະ ເຮົາຈະມາໃຊ້ຊີວິດຢູ່ຖຽງໄຮ່ຢູ່ໄຮ່ເນາະ, ເປັນຈັ່ງໃດກະມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ອັນນີ້ກໍຄືເຂົ້າຈ້າວພີ່ນ້ອງ, ເຮົາຈະເອົາມາຫຸງເລີຍພີ່ນ້ອງເນາະ, ເຂົ້າສານຈ້າວ. ສາມຈອກເອົາພໍແລ້ວ ສ່ຳນີ້ເນາະພີ່ນ້ອງ. ເຮົາຈະແຊ່ໄວ້ເນາະ ໝ້າໄວ້ປະມານຈັກ 20 ນາທີ ແລ້ວຈຶ່ງເອົາມາຫຸງ. ວິທີເຮັດໃຫ້ເຂົ້ານີ້ບໍ່ໄໝ້ງ່າຍພີ່ນ້ອງເນາະ. ນ້ອງພອຍ ນ້ອງນຸດນີ້ເສຍຫຍ້າ. ບັນຍາກາດຍາມແລງໆນີ້ ອາກາດດີເຢັນເນາະ, ເສຍຫຍ້າກະບໍ່ຮ້ອນພີ່ນ້ອງເນາະ. ເສຍຫຍ້າຮອບໆຖຽງໄຮ່ພີ່ນ້ອງເນາະ, ເພາະວ່າຕອນນີ້ເຮົາຍັງຕົ້ມນ້ຳເນາະ, ບັດນ້ຳຟົດຈັກໜ້ອຍຈຶ່ງມາຫຸງເຂົ້າເນາະ. ອັນນີ້ແມ່ນໝໍ້ນ້ຳເຮົາຕົ້ມເນາະ, ນ້ຳທີ່ເຮົາກິນເຮົາດື່ມນີ້ແຫຼະນີ້. ຟົດແຮງແລ້ວ. ນ້ຳກິນນ້ຳດື່ມນີ້ແຫຼະນີ້ ເຮົາຕົ້ມ. ປະໄວ້ໃຫ້ມັນເຢັນ ນ້ຳຮ້ອນທີ່ເຮົາຕົ້ມ. ວັນນີ້ເຮົາຈະມາຫຸງເຂົ້າເນາະ ເຮົາປົງໝໍ້ ຕົ້ມນ້ຳຮຽບຮ້ອຍເນາະ. ບັນຍາກາດຍາມແລງແລ້ວພີ່ນ້ອງເນາະ ຢູ່ໄຮ່ຢູ່ປ່າຄືເກົ່າພີ່ນ້ອງເນາະ. ນ້ອງນຸດນີ້ຍັງເສຍຫຍ້າ ນ້ອງມຸກດາກໍຍັງພຸ້ນຢູ່ເທິງພຸ້ນ. ອີຫຍັງ ຢູ່ຫັ້ນແຫຼະ. ພີ່ນ້ອງເບິ່ງນີ້ ບ່ອນທີ່ເຮົາເສຍຫຍ້າຊຸດກ່ອນນີ້ ມັນຈະຂຽວງາມດີ. ເບື້ອງເທິງນີ້ເຮົາເສຍຫຍ້າໃໝ່ໆນີ້ ມັນຍັງເຫຼືອງໆ. ຕອນນີ້ກະສຸກລຽບຮ້ອຍແລ້ວ ເຂົ້າຂອງເຮົາ. ບັນຍາກາດກະມືດລົງ ມືດລົງແລ້ວພີ່ນ້ອງເນາະ. ນ້ອງແພງ ນ້ອງພອຍ ນັ່ງຫຼິ້ນ ບັນຍາກາດດີໆ ມື້ນີ້ເນາະພີ່ນ້ອງເນາະ. ມື້ວານມື້ຊືນນີ້ຝົນຕົກ ບັດຕອນແລງ ມື້ນີ້ນີ້ບຸນເຮົາພີ່ນ້ອງເນາະ ໂຊກຂອງເຮົາ. ບັນຍາກາດຍາມແລງນີ້ຄັກຂະໜາດເລີຍ. ຕອນນີ້ກະເມຍມາແຕ່ເສຍຫຍ້າຈົນຄ່ຳແລ້ວ. ຂ້າງໃນຖຽງນີ້ເຮົາໄຕ້ໄຟແລ້ວນີ້. ນ້ອງນຸດກະຍັງເສຍຫຍ້ານີ້ ເສຍຫຍ້າຈົນຮອດຄ່ຳພີ່ນ້ອງເນາະ. ຊ່ວງແບບນີ້ແຫຼະ ເຮົາເສຍຫຍ້າແບບສະບາຍ ມັນເຢັນດີເນາະພີ່ນ້ອງເນາະ. ເຮົາກະຍາດເສຍເວລາຕອນນີ້ເນາະ ຊ່ວງທ່ຽງນີ້ຮ້ອນແຮງ. ອັນນີ້ເຮົາປົງເຂົ້າຂອງເຮົາກະສຸກລຽບຮ້ອຍແລ້ວ ເຮົາຊິມາເຮັດອາຫານພີ່ນ້ອງເນາະ. ອາຫານແລງມື້ນີ້ກະເຮົາຊິທອດໄຂ່ພີ່ນ້ອງເນາະ ທອດໄຂ່ແລ້ວກະຕົ້ມຜັກໃສ່ໝີ່. ນ້ອງແພງນ້ອງພອຍນີ້ມັກກິນໝີ່ ກິນໝີ່ແບບບໍ່ຕົ້ມພີ່ນ້ອງ. ຊອຍກະທຽມ ຫອມແດງ. ຕອນນີ້ເຮົາຊິມາເຄາະໄຂ່ພີ່ນ້ອງເນາະ. ເອົາໄຂ່ສາມໜ່ວຍເນາະ. ເອົາສີ່ໜ່ວຍອີກໄຂ່ເນາະ. ເມື່ອກີ້ວ່າຊິເອົາສາມ ເມຍວ່າບໍ່ພໍກິນ ໃສ່ສີ່ໜ່ວຍອີກ. ອັນນີ້ເຮົາຊິໃສ່ຜັກເນາະ ໃສ່ຜັກກ່ອນເນາະ ແລ້ວຈຶ່ງໃສ່ໝີ່ນຳຫຼັງ ໃສ່ໝາກຖົ່ວກ່ອນ ຍອດໝາກອຶນີ້ໃສ່ນຳຫຼັງ. ມື້ນີ້ເຮົາຈະປຸງໃສ່ກະທຽມ ຫອມແດງເນາະ ແລ້ວກໍໃສ່ເກືອ ໃສ່ຜົງນົວ ໃສ່ຫອມບົ່ວ ປະສົມໄວ້ເລີຍໄຂ່ນີ້ ຊິຕົ້ມໝີ່ກ່ອນພີ່ນ້ອງ. ໃສ່ຍອດໝາກອຶອີກ. ໂອ້ ລົມພີ່ນ້ອງເນາະ. ບັດນີ້ເຮົາຊິໃສ່ເຄື່ອງປຸງໝີ່ເນາະພີ່ນ້ອງເນາະ. ໃສ່ເກືອແປ້ງນົວໝີ່. ຕອນນີ້ກະສຸກລຽບຮ້ອຍແລ້ວ ຕົ້ມມາໝີ່ຂອງເຮົາ. ລຽບຮ້ອຍ ລວກໝີ່ຂອງເຮົາ. ໃສ່ນ້ຳມັນ. ທອດໃສ່ໝໍ້ໃຫຍ່ນີ້ສະບາຍພີ່ນ້ອງເນາະ. ໂອ້ ມັນຕິດຂ້າງນີ້ພີ່ນ້ອງ. Yeah. ຮຽບຮ້ອຍພີ່ນ້ອງເນາະ ທອດໄຂ່ຂອງເຮົາ ແຜ່ນໃຫຍ່ໆເລີຍພີ່ນ້ອງ. ຮຽບຮ້ອຍ ໄຂ່ຂອງເຮົາ. ນີ້ເມຍຈະສຽບໝາກພິກ ຕຳແຈ່ວອີກ. ຕຳແຈ່ວພີ່ນ້ອງ ຕຳແຈ່ວພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຜົາ ເຮົາຕົ້ມໝີ່ ໃສ່ຍອດໝາກອຶ ໃສ່ໝາກຖົ່ວ ແລ້ວກະແຈ່ວ ແລ້ວກະເຂົ້ານີ້ແມ່ນເຮົາຊິກິນຄາໝໍ້ເລີຍພີ່ນ້ອງເນາະ ເພາະວ່າບໍ່ມີບ່ອນຕັກພີ່ນ້ອງເຂົ້າ ແລ້ວກະທອດໄຂ່. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ອ້າວ ທ່ຽງ ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ອ້າວ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າແລງ. ມາ ມາກິນເຂົ້າແລງນຳກັນ. ມື້ນີ້ໄດ້ກິນຫຍັງນ້ອງພອຍ? ຮະ? ກິນຫຍັງມື້ນີ້? ກະລ່ອງຈອຍ ທອດໄຂ່. ເອີ ນ້ອງພອຍວ່າກະລ່ອງຈອຍກໍຄືທອດໄຂ່. ກະລ່ອງຈອຍ. ເອົາ ມາ ມາພີ່ນ້ອງ ມາກິນເຂົ້ານຳກັນ. ເອົາ ມາເດີ ມາກິນເຂົ້ານຳກັນ. ເອົາ ມາເດີ ວ່າ ເອົາ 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 ແດະແວໄດ້ຈະເຮົາ ຈະນາແກງ ເອົາ ໄຂ່ ມາ ມາ ກະໃຫ້ຄົນຈະນານີ້ແຫຼະ. ເນາະ. ເດະຈ້າຈ້າ. ກະລອກກະລອກກະເອັນດາ. ກະລອກກະລອກ. ຕອນນີ້ເຮົາກະກິນເຂົ້າກິນນ້ຳກະລຽບຮ້ອຍພີ່ນ້ອງເນາະ, ເຮົາກະພັກຜ່ອນນັ່ງຫຼິ້ນເນາະ ແລະຂ້ອຍຊິລອງໄປຫາເຍືອງແຖວກາງໄຮ່ພີ່ນ້ອງເນາະ. ເຍືອງກະບໍ່ເຫັນຫຍັງດອກ ເພາະວ່າເຂົ້າຂອງເຮົາ ຕົ້ນເຂົ້າມັນສູງແຫຼະ ເຍືອງຂຽດເຍືອງກົບກະບໍ່ເຫັນດອກພີ່ນ້ອງເນາະ. ແຕ່ວ່າບ່າວຍິງຊິຫາເຍືອງບັນຍາກາດເນາະ, ຫາເຍືອງຊົມບັນຍາກາດພີ່ນ້ອງເນາະ. ບັນຍາກາດຍາມກາງຄືນກະປະມານນີ້ແຫຼະພີ່ນ້ອງເນາະ. ບັນຍາກາດນີ້ເຢັນຄັກເລີຍພີ່ນ້ອງເນາະ. ຕົ້ນເຂົ້ານີ້ຄ່ອນຂ້າງສູງແຫຼະ ຫາເຍືອງກໍບໍ່ເຫັນຫຍັງ. ເດັກໄປນັ່ງຮ່ອມ. ຕອນນີ້ກະຫຼັງຈາກເຮົາໄປເຍືອງເມື່ອກີ້ເນາະ ແລ້ວກະອາບນ້ຳອາບທ່າກະລຽບຮ້ອຍ. ຕອນນີ້ກະເຮົາຊິຕຽມກາງມຸ້ງ ເພາະວ່າຈຸນ້ອງແພງນ້ອງພອຍນີ້ຢາກນອນ ເຮົາກາງມຸ້ງໄວ້ເລີຍ. ນອນ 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 ນ້ອງແພງ ນ້ອງພອຍ ບາຍ ບາຍ ບາຍ. ນອນ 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 ນ້ອງແພງ ນອນເດີ TikTok ຍັງອັນນີ້ ແຕ່ລະກາດອກ TikTok ຍັງ ນີ້ແຫຼະ ຍັງກະກັນ ຍັງເປືອ ຍັງຫາຈີກ ມຸງມືແວແກຣກະ TikTok ໄດ້. ນອນ. ຕອນນີ້ກະຈຸນ້ອງແພງນ້ອງພອຍກະນອນຫຼັບ. ອັນນີ້ເຮົາຊິມອດເລີຍໄຟພີ່ນ້ອງເນາະ.